ງປະທຸມພອນປ່ອຍລູກປາ 47,000 ໂຕ ແລະ ປູກຕົ້ນໝາກຈອງ 100 ເບ້ຍ ຟື້ນຟູລະບົບນິເວດທີ່ຜາສາດຫີນອູບມູມ. ໃນວັນທີ 15 ກໍລະກົດ ປີ 2026 ທີ່ຜ່ານມານີ້, ເມືອງປະທຸມພອນໄດ້ຈັດພິທີປ່ອຍປາຄືນສູ່ທຳມະຊາດ ລົງສູ່ສາຍນ້ຳຫ້ວຍຕົມໂມ້ ເຂດຜາສາດຫີນອູບມູມ ບ້ານຕົມໂມ້ທ່າ ເນື່ອງໃນໂອກາດວັນປ່ອຍປາ ແລະ ອະນຸລັກສັດນ້ຳແຫ່ງຊາດ ວັນທີ 13 ກໍລະກົດ ປະຈຳປີ 2026 ພ້ອມທັງຈັດກິດຈະກຳປູກຕົ້ນໄມ້ ເພື່ອສືບຕໍ່ອະນຸລັກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ພິທີດັ່ງກ່າວໄດ້ຮັບກຽດເປັນປະທານຈາກທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ, ທ່ານ ໄມສີ ຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ມີພະເຖລານຸເຖລະ, ບັນດາຂະແໜງການຈາກພະແນກ ແລະ ຫ້ອງການອ້ອມຂ້າງເມືອງ, ອົງການປົກຄອງຕາແສງປະທຸມພອນ, ອົງການປົກຄອງບ້ານຕົມໂມ້ທ່າ, ນັກທຸລະກິດ, ແຂກຖືກເຊີນ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້ ທ່ານ ທອງດຳ ສອນສັກດາ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປະທຸມພອນ ໄດ້ລາຍງານວ່າ ການຈັດກິດຈະກຳປ່ອຍປາໃນຄັ້ງນີ້ ແມ່ນເພື່ອຜັນຂະຫຍາຍຄຳສັ່ງ ແລະ ແຈ້ງການຂອງຂັ້ນເທິງໃຫ້ປາກົດຜົນເປັນຈິງ, ພ້ອມທັງປຸກລະດົມຈິດສຳນຶກໃຫ້ແກ່ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກທຸລະກິດ ແລະ ປະຊາຊົນ ໃຫ້ເຫັນໄດ້ເຖິງຄວາມສຳຄັນຂອງການອະນຸລັກ ແລະ ນຳໃຊ້ຊັບພະຍາກອນປາ, ສັດນ້ຳຢ່າງຍືນຍົງ. ທ່ານຍັງໃຫ້ຮູ້ຕື່ມອີກວ່າ ລູກປາທີ່ນຳມາປ່ອຍໃນຄັ້ງນີ້ແມ່ນລູກປາປາກ ຈຳນວນ 47,000 ໂຕ ລົງສູ່ສາຍນ້ຳຫ້ວຍຕົມໂມ້ ເພື່ອເປັນການຟື້ນຟູ ແລະ ຂະຫຍາຍພັນສັດນ້ຳຄືນສູ່ທຳມະຊາດ, ເພີ່ມຄວາມອຸດົມສົມບູນໃຫ້ແຫຼ່ງນ້ຳທຳມະຊາດ, ສ້າງຄວາມສົມດຸນຂອງລະບົບນິເວດ ແລະ ປະກອບສ່ວນຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຈາກນັ້ນ ທ່ານ ກິ່ງແກ້ວ ນະວະພົມ ໄດ້ກ່າວເນັ້ນວ່າ ການປົກປັກຮັກສາ ແລະ ພັດທະນາສັດນ້ຳແມ່ນພາລະກິດສຳຄັນທີ່ຕ້ອງໄດ້ຮັບການຮ່ວມມືຈາກທຸກພາກສ່ວນ, ເພາະຊັບພະຍາກອນສັດນ້ຳບໍ່ພຽງແຕ່ສ້າງຄວາມໝັ້ນຄົງດ້ານສະບຽງອາຫານ, ແຕ່ຍັງມີບົດບາດສຳຄັນຕໍ່ການຮັກສາຊີວະນານາພັນ ແລະ ສິ່ງແວດລ້ອມໃຫ້ຄົງຢູ່ຢ່າງຍືນຍົງ. ພາຍຫຼັງເສັດພິທີ, ການນຳພະແນກ, ການນຳເມືອງ ພ້ອມດ້ວຍແຂກຜູ້ມີກຽດ ແລະ ປະຊາຊົນ ໄດ້ພ້ອມກັນປ່ອຍລູກປາລົງສູ່ສາຍນ້ຳຫ້ວຍຕົມໂມ້ ທ່າມກາງບັນຍາກາດທີ່ອົບອຸ່ນ ແລະ ເປັນສັນຍະລັກແຫ່ງຄວາມຮ່ວມໃຈໃນການອະນຸລັກທຳມະຊາດ. ນອກຈາກນັ້ນ, ຄະນະຜູ້ແທນ ແລະ ແຂກຜູ້ມີກຽດທີ່ເຂົ້າຮ່ວມພິທີ ຍັງໄດ້ຮ່ວມກັນປູກຕົ້ນໝາກຈອງ 100 ເບ້ຍ ຢູ່ທີ່ສະຖານບູຮານຜາສາດຫີນອູບມູມ ບ້ານຕົມໂມ້ທ່າ ເພື່ອເພີ່ມພື້ນທີ່ສີຂຽວ, ຟື້ນຟູສິ່ງແວດລ້ອມ ແລະ ສ້າງພູມສັນຖານໃຫ້ແຫຼ່ງທ່ອງທ່ຽວທາງທຳມະຊາດ ແລະ ປະຫວັດສາດແຫ່ງນີ້ໃຫ້ມີຄວາມຂຽວງາມ ແລະ ຍືນຍົງສືບໄປ.